ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ໜ້າຮັກໜ້າແພງກັນເບິດສູ່ຜູ້ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ເຕີມພະລັງທີ່ທຸກຄັ້ງທີ່ບ່າວບຸນຈັນມາຖ່າຍຄລິບ. ກ່ອນອື່ນບ່າວບຸນຈັນກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ບ່າວບຸນຈັນນຳແດ່ເດີທຸກຄົນເອີຍເນາະ. ເປີດຄລິບອອກມາມື້ນີ້ກໍມາຫາທາງສາວໂສດ ພໍ່ແມ່ພີ່ນ້ອງເອີຍ ສາວໂສດໜ້າໃໝ່ໆອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າເພິ່ນເປີດໃຈໃໝ່ ກໍຖືວ່າເປັນສາວໂສດໜ້າໃໝ່ ພໍ່ແມ່ພີ່ນ້ອງເອີຍ. ຖ້າທ່ານໃດເນາະ ສົນໃຈຢາກຈະໂອ້ຈະລົມ ຢາກຈະຄຸຍກັບສາວໂສດ ພໍ່ແມ່ພີ່ນ້ອງກໍຕິດຕໍ່ມາທາງຊ່ອງບ່າວບຸນຈັນ Channel ໄດ້ ພໍ່ແມ່ພີ່ນ້ອງເອີຍ. ກໍຍິນດີທີ່ຈະເປັນສະພານຮັກໃຫ້ເນາະ. ໂດຍບໍ່ເວົ້າເວລາຍາຍຫ່າງ ພໍ່ແມ່ພີ່ນ້ອງກໍຊິໄປໂອ້ໄປລົມກັບນ້ອງເພິ່ນເລີຍ ກໍຄືນ້ອງມີນາ ພໍ່ແມ່ພີ່ນ້ອງເນາະ. ໂດຍ ສະບາຍດີ. ສະບາຍດີ ສະບາຍດີນ້ອງມີນາຄົນສວຍເນາະ. ກໍເປັນຈັ່ງໃດ ເປັນສາວໂສດອີກ? ໂສດອີກແລ້ວ. ໂສດອີກແລ້ວ. ໂດຍ. ຈັ່ງໃດຄອບຄົວຢູ່ກັນຈັ່ງໃດ ຢູ່ບໍ່ໄດ້ບໍ່? ຢູ່ບໍ່ໄດ້ ເພິ່ນບໍ່ໄດ້ເຮັດຫຍັງ ເພິ່ນເອົາມາກະເພິ່ນບໍ່ສ້າງບໍ່ຫາແຫຼະ. ແມ່ນໄດ໋. ຢູ່ກັນມາໄດ້ຈັກເດືອນນ້ອງລະ? ຢູ່ນະ. ໂດຍ ໂອ້ຍ ບໍ່ຫຼາຍແລ້ວ 2 ເດືອນ. ພໍ 2 ເດືອນ. ໄປກັນບໍ່ໄດ້ບາດນີ້. ແມ່ນ. ໂອ້ ໂດຍ ໂດຍ ຍັງໄດ້ຂາດກັນຮຽບຮ້ອຍແລ້ວບໍ່? ຂາດແລ້ວ. ຂາດແລ້ວ. ເລື່ອງໃບທະບຽນທີ່ເຮົາຈົດກັນນີ້ເດ້ຊະ? ຂາດແລ້ວ. ຈີກໄປຮຽບຮ້ອຍ. ແມ່ນ. ໂດຍ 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 ໃບນ້ຳຕົ້ງນ້ຳຕານກໍຈີກໄປ ຖືວ່າຂາດເນາະ ນ້ອງມີນາເນາະ. ໂດຍ. ເປັນຈັ່ງໃດ ກະຊິບໍ່ຄິດຮອດເພິ່ນບໍ່ ຄືມາເປີດໃຈ? ກະບໍ່ ເພິ່ນຢ່າເດ້ ເພິ່ນໄປເອົາຜູ້ໃໝ່. ເພິ່ນຫາຜູ້ໃໝ່ເນາະ. ແມ່ນ. ນ້ອງມີນາກໍເລີຍຢາກອອກມາຫາສຳພາດເຜີຍແຜ່ໃຫ້ສັງຄົມໄດ້ເຫັນອີກເນາະ. ໂດຍ. ໂດຍວ່າເປັນຈັ່ງໃດແມ່ນບໍ່? ທີ່ເອົາ ນີ້ກໍຊິຈັ່ງໃດ ເປີດໃຈໃໝ່ບໍ່? ໂດຍ. ເປີດໃຈຫາໃໝ່. ແຕ່ຄັ້ງນີ້ກໍຜິດພາດໄປອີກເນາະ ນ້ອງມີນາ. ໂດຍ. ຜິດພາດເນາະ. ເພິ່ນເລີກລາເຈົ້າບໍ່ ຫຼືວ່າຈັ່ງໃດ ຄືວ່າເຈົ້າເລີກ? ເພິ່ນເລີກ ເພິ່ນຢາກເລີກນະ. ເພິ່ນເອົາມາເພິ່ນກໍບໍ່ເຮັດຫຍັງ. ໂອ້. ໃຊ້ຫຍັງເພິ່ນກໍບໍ່ໄປ. ໂອ້ ໂດຍ ໂດຍ. ໃຊ້ຫຍັງເພິ່ນກໍບໍ່ເຮັດເນາະ. ແມ່ນ. ແມ່ນ ກໍເລີຍຢູ່ກັນບໍ່ໄດ້ ເພາະວ່ານ້ອງມີນາກໍຄືມີລູກນຳເນາະ. ແມ່ນ ເພິ່ນຕິແລ້ວ ເພິ່ນຕິລູກຕິເຕົ້າ ຈຳເປັນຕ້ອງຫາເນາະ. ໂດຍ ໂດຍ. ໂດຍ ໂດຍ ໂດຍ. ເປັນຈັ່ງໃດ ຄ່າດອງສິນສອດເພິ່ນມາສົ່ງໃຫ້ບໍ່ ຫຼືວ່າຈັ່ງໃດ ເພິ່ນຄືນໃຫ້ບໍ່? ບໍ່ ເພິ່ນບໍ່ຄືນ. ຢ່າ. ໂອ້ ເພິ່ນບໍ່ຄືນກໍຢ່າ ຢ່າກັນໄປເລີຍ. ໂດຍ. ຢ້ານວ່າເຮົາຄາດໝາຍໄວ້ຈັກລ້ານຈັກລ້ານຈັ່ງນີ້. ບໍ່ ເພິ່ນບໍ່ເສຍໃຫ້. ໂອ້ ເພິ່ນບໍ່ເສຍ ເອົາແຕ່ທີ່ເພິ່ນເສຍມາຊື່ໆ. ໂດຍ. ໂດຍ ໂດຍ ທີ່ຄາດໄວ້ດັງໆນີ້ກໍເພິ່ນຍັງບໍ່ໄດ້ມາຍື່ນເນາະ. ໂດຍ. ຕ່າງຄົນຕ່າງໄປບາດນີ້ ແມ່ນບໍ່? ໂດຍ. ນ້ອງມີນາກໍລ້ຽງລູກຢູ່ຄົນດຽວ. ແມ່ນ ລ້ຽງ. ເປັນຈັ່ງໃດ ເຂົ້ານ້ຳລູກໄດ້ຊະ ມີກິນຢູ່ບໍ່ນ້ອງ? ກະມື້ມີກໍໄດ້ກິນ ມື້ບໍ່ມີກໍບໍ່ໄດ້ກິນ. ເຮັດໄດ້ຊະເນາະ ມັນບໍ່ມີເງິນຊື້ເດ້. ໂອ້ ຍັງຊື້ກິນຄືເກົ່າເນາະ ເຂົ້າເນາະ. ແມ່ນ. ຊື້ແລ້ວຍັງບໍ່ໄດ້ເຮັດນາຈັກອັນຮອບເນາະ ຂ້າມາຖ່າຍນີ້ເນາະ. ໂດຍ. ບໍ່ມີນາເຮັດ ນາບໍ່ມີ ນາເຮັດ ມີຫຍັງກໍບໍ່ມີ. ເຂົ້າຍັງຫຼາຍບໍ່? ເຂົ້າສານທີ່ຊື້ມາຍັງຫຼາຍບໍ່? ຍັງບໍ່ຫຼາຍແຫຼະ. ໂອ້ ພໍໄດ້ມາແຕ່ຕອນແລງ. ພໍໄດ້ມາແຕ່ຕອນແລງເນາະ. ໃຊ້ຊື້ມາບໍ່? ຊື້ມາບໍ່ ຫຼືວ່າຈັ່ງໃດ ເຂົ້າສານນີ້ນະ? ຂໍເພິ່ນນີ້ແຫຼະ. ເອີ ຂໍນຳຊື້ນຳເນາະ. ໂດຍ. ໂດຍ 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 ໂດຍ. ພາລູກຫາຂໍ ແຕ່ກະນ້ອງມີນາກະມີນ້ຳໃຈຢູ່ເນາະ ເວລາຂໍເພິ່ນ ເວລາເຮົາບໍ່ມີເນາະ. ແມ່ນ. ເວລາເຮົາມີເຮົາກະເອົາໄປແບ່ງໃຫ້ເພິ່ນກິນຢູ່ເນາະ. ແມ່ນ. ເຄີຍແບ່ງແມ່ນບໍ່? ເຄີຍ ເວລານ້ອງມີນາໄດ້ອັນໃດນີ້ມາ ກໍເຄີຍແບ່ງໃຫ້ເພິ່ນກິນຢູ່. ກໍແບ່ງໃຫ້ເພິ່ນຢູ່. ເພື່ອນຂ້າງບ້ານນີ້ເນາະ ນ້ອງມີນາເນາະ. ແມ່ນ ແມ່ເຖົ້ານີ້ແຫຼະ ແມ່ເຖົ້າເຮືອນໃກ້ນີ້ແຫຼະ. ໂດຍ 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 ໂດຍ. ຖ້າວ່າມີໜຸ່ມທີ່ຈະມາມັກມາຮັກໄດ້ຊະ ນ້ອງມີນາ ພ້ອມນະບໍ່? ກະບໍ່ພ້ອມປານໃດແຫຼະ. ບໍ່ພ້ອມ. ກະແມ່ນແລ້ວ ເພິ່ນຢ້ານເພິ່ນບໍ່ຮັກບໍ່ແພງລູກເຮົາ. ໂອ້ ກະຖ້າວ່າໃຫ້ພ້ອມກໍຄືໝາຍຄວາມວ່ານ້ອງມີນານີ້ຈິດໃຈນະພ້ອມຢູ່ເນາະ. ໂດຍ. ແຕ່ບໍ່ພ້ອມກໍຄືເພື່ອລູກວ່າຊັ້ນຊະ. ແມ່ນ. ເນາະ ເຮົາຕ້ອງມີລູກນ້ອຍເດ້. ຖ້າ ຖ້າເຮົາຊິເວົ້າວ່າພ້ອມຢ່າງເຕັມທີ່ ຫຼືວ່າຢ່າງເຕັມໃຈ ເຮົາກໍບໍ່ກ້າເວົ້າແມ່ນບໍ່? ແມ່ນ. ເພາະວ່າເຮົາຍາກລູກເນາະ. ໂດຍ. ຢ້ານວ່າມີຜູ້ຫຼັກຜູ້ໃຫຍ່ຫຍັງມາຮັກ ຫຼືວ່າມາສົນໃຈ ນີ້ກໍຄຸຍກັບໄດ້ເນາະ ຄຸຍກັບເພິ່ນໄດ້ເນາະນ້ອງເນາະ. ໂດຍ. ໂດຍ ນີ້ກໍເຄີຍຄິດວ່າຜິດພາດບໍ່ຄັ້ງນີ້ນະນ້ອງມີນາ? ຜິດພາດ ຜິດພາດແຮງເລີຍ. ຜິດພາດເນາະ. ແມ່ນ ເພິ່ນບໍ່ແພງລູກເຮົາ ເຮັດໃຫ້ລູກສາວເພິ່ນ ໂອ້ ເຮົາທຸກເຮົາຍາກເດ້ ເພິ່ນກໍ ໂດຍ ປົກກະຕິເພິ່ນ ກໍເລື່ອງທີ່ເຮົາເວົ້າໄປເບິດຄູ່ຢ່າງນີ້ກໍຂໍໂທດນຳຫຼາຍໆເນາະ ນ້ອງມີນາເນາະ. ໂດຍ. ຂໍໂທດນຳ FC ເພິ່ນຫຼາຍໆເນາະ. ໂດຍ. ທີ່ເຮົາເວົ້າມານີ້ກໍຫຼາຍໆຢ່າງນີ້ກໍໄດ້ ເພາະວ່າຄັ້ງນີ້ນ້ອງມີນາຜິດພາດອີ່ຫຼີເນາະ ນ້ອງມີນາ. ເພາະວ່າທຸກຄົນນີ້ມັນກໍຕ້ອງຢາກເປັນເຮືອນເປັນຊານແມ່ນບໍ່? ແມ່ນແລ້ວ. ເອົາໄປແລ້ວກໍຕ້ອງຢາກເປັນເຮືອນເປັນຊານ ເຮົາກໍບໍ່ຮູ້ຈິດໃຈ ຫຼືວ່າພາຍໃນເຂົາເນາະ. ແມ່ນ. ໂດຍ ແຕ່ຢາກໃຫ້ນ້ອງດູໃຫ້ຄັກໆບາດນະ ຢາກເຕືອນນ້ອງເນາະ ເພາະວ່າຢາກໃຫ້ນ້ອງເບິ່ງຄັກໆບາດ ກ່ອນທີ່ຈະຮັກກັບໃຜນະເນາະ. ອັນນີ້ທີ່ຜ່ານມານີ້ຮັກຈັ່ງໃດນ້ອງຫຼ້າ? ຮັກຢູ່ໃນເຟສໃນລາຍບໍ່ໄດ້? ແມ່ນ. ໂອ້ ໃນເຟສໃນລາຍ ເຫັນກັນໃນເຟສໃນລາຍເນາະ ບໍ່ໄດ້ມາຈີບກັນແບບສົດໆ ບໍ່ແມ່ນເນາະ. ມີແຕ່ຄຸຍກັນທາງໂທລະສັບ. ໂດຍ ກະກ່ອນທີ່ນ້ອງມີນາຊິຕັດສິນໃຈນະ ກະຄືວ່າທາງພຸ້ນກະຄືຈິງໃຈເນາະ ຄືເວົ້າຈິງແມ່ນບໍ່? ແມ່ນ ເພິ່ນມາຮ້ອງມາຂໍເນາະ. ໂດຍ. ຄິດວ່າເພິ່ນຊິຈິງໃຈແຫຼະ. ເພິ່ນກະພາພໍ່ພາແມ່ເພິ່ນມາເນາະ. ໂດຍ. ໂດຍ ພາພໍ່ພາແມ່ເພິ່ນມາຮ້ອງມາຂໍ ຕາມປະເພນີບ້ານເຮົາເນາະ. ໂດຍ. ພໍມາຢູ່ແລ້ວກະມັນບໍ່ຕົງຈຸດທີ່ເຂົາວ່າ ຫຼືວ່າບໍ່ຕົງເປົ້າໝາຍເນາະ ທີ່ເຂົາຢາກຈະທຳຢາກສ້າງ ຄືວ່າແຫຼະ. ບໍ່ມີຫຍັງເຮັດນາ ຫຍັງກໍບໍ່ມີໃຫ້ເຂົາເຮັດ ໄຮ່ນາຕາກ້າກະ ໂດຍ ລົດລາງກະ ໄຮ່ນາກໍບໍ່ມີ. ແມ່ນ. ລົດລາງກໍຍັງບໍ່ມີ. ບໍ່ມີ. ນ້ອງມີນານີ້ຢູ່ກັບຍາຍບໍ່ລະ? ແມ່ນ. ຢູ່ກັບຍາຍສອງຄົນ. ໂດຍ. ຢູ່ກັບຍາຍສອງຄົນ ແລ້ວກໍກັບລູກຜູ້ໜຶ່ງເນາະ. ແມ່ນ. ບໍ່ໄດ້ມີໃຜມາຊັບຊ້ອນເລີຍ ບໍ່ມີເນາະ. ບໍ່. ແຕ່ສ່ວນໃຫຍ່ເຂົ້ານີ້ຊິໄປຊື້ບໍ່ ຫຼືວ່າຈັ່ງໃດນ້ອງມີນາ ຂໍບໍ່? ເວົ້າຕາມຕົງ. ມື້ມີເງິນກະຊື້ເອົາ ມື້ບໍ່ມີກະຂໍນຳເພິ່ນນັ້ນແຫຼະ ເພິ່ນກະໃຫ້. ເພິ່ນໃຫ້ເນາະ. ໂດຍ ເພິ່ນດູໂຕນເດ້. ໂດຍ ແຕ່ຂໍເພິ່ນກະໃຫ້ຫຼາຍຢູ່ບໍ່ນ້ອງລະ? ກະໃຫ້ກະຫຼາຍເຕີບ ພໍໄດ້ມານີ້ແຫຼະ. ໂອ້ ພໍໄດ້ມາ ພໍໄດ້ກິນໄປວັນໜຶ່ງ. ແມ່ນ. ຖ້າເວລາເຮົາມີເວລາຫາເງິນເນາະ ເຮົາກໍຊື້ເນາະ. ແມ່ນ. ທີ່ຂໍນີ້ກໍໝາຍຄວາມວ່າບໍ່ໄດ້ຂໍຕະຫຼອດເນາະ. ບໍ່. ກໍຄືຊື້ນຳ ເຮົາຫາບໍ່ທ່ວງບໍ່ທັນຈຶ່ງໄດ້ຂໍ. ແມ່ນ. ແຕ່ໃຫ້ທ່ວງທັນນີ້ບໍ່ທັນແຫຼະນ້ອງມີນາ ເພາະວ່າລູກເຈົ້າຍັງນ້ອຍເນາະ. ໂດຍ. ຖ້າມີແຕ່ຕົວປ່ຽວ ເຈົ້າກັບຍາຍນະ ບໍ່ເປັນຫຍັງເນາະ. ໂດຍ. ເຈົ້າ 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 ເປັນໃດນ້ອງມີນາ ທໍ້ໃຈບໍ່ລູກ? ກໍທໍ້ຢູ່. ທໍ້ຢູ່. ມີຫຍັງກໍບໍ່ມີ. ນົມລູກກໍເບິດແລ້ວ. ທໍ້ໃຈນີ້ໝາຍເຖິງວ່າເຮົາມີລູກນ້ອຍເນາະ. ໂດຍ. ໄປຫາບໍ່ໄດ້ເນາະ. ແມ່ນ. ແມ່ນ. ຖ້າວ່ານ້ອງມີນາແຕ່ມີແຕ່ຕົວເຈົ້າຂອງ ຫຼືກັບຍາຍນີ້ກໍຊິບໍ່ປານໃດເບິ່ງເນາະ. ບໍ່ຮູ້ວ່າຊິເຮັດຈັ່ງໃດເນາະມີນາ. ໂດຍ ມີແຕ່ເປີດໃຈຫາຄົນມາຄຸຍ ຫຼືວ່າຫາຄົນທີ່ຊ່ວຍເຫຼືອນຳເນາະ. ໂດຍ. ຊ່ວຍລ້ຽງລູກນຳກໍວ່າໄດ້ ພໍ່ແມ່ພີ່ນ້ອງເອີຍ ເພາະວ່າທາງນ້ອງ ຄອບຄົວຂອງນ້ອງເພິ່ນກໍຂາດເຂີນຫຼາຍຢ່າງບໍ່ ນ້ອງມີນາ? ແມ່ນ. ໂດຍ ບໍ່ວ່າແຕ່ເຂົ້າ ບໍ່ວ່າແຕ່ພວກເຄື່ອງກິນໃນຄົວວ່າຊັ້ນຊະ. ແມ່ນ. ເພາະວ່າບໍ່ມີຄົນຫາເນາະ. ໂດຍ ບໍ່ມີຄົນຫາ. ແມ່ໃຫຍ່ລາວກໍໄປບໍ່ໄດ້. ໂອ້ ແມ່ໃຫຍ່ກໍໄປບໍ່ໄດ້ເລີຍ. ບໍ່ ລາວເຈັບຫົວເຂົ່າລາວ. ມີນ້ອງມີນາອຸ້ມລູກໄປ. ໂດຍ. ເຈົ້າ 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 ເຈົ້າ. ໂອ້ ພໍ່ແມ່ພີ່ນ້ອງເອີຍ ຂະໜາດໃຫ້ດູສົງສານຄອບຄົວຂອງນ້ອງເພິ່ນເລີຍເນາະ. ນ້ອງເພິ່ນກໍບໍ່ຮູ້ວ່າຊິທຳແນວໃດ ພໍ່ແມ່ພີ່ນ້ອງເອີຍ ເພາະວ່າເລື່ອງມັນເກີດເລື່ອງຄວາມທຸກຄວາມຍາກ ຄືວ່າແລ້ວ ບໍ່ເລືອກໃຜອອກໃຜເນາະ ນ້ອງມີນາເນາະ. ແມ່ນ. ໂດຍ ກໍມາຖາມຊ່ຳນີ້ກໍບໍ່ມີຫຍັງຫຼາຍດອກ ນ້ອງມີນາ ກໍຊິໄດ້ທັກທາຍຖາມກັນຊ່ຳນີ້ເນາະ. ກໍຊິໄວ້ຄ່ອຍເຈີກັນໃນຄລິບໜ້າເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກະນ້ອງມີນາກະມາສະຫຼະໂສດອີກຄັ້ງໜຶ່ງແຫຼະ ພໍ່ແມ່ພີ່ນ້ອງ ມາໂສດອີກຄັ້ງໜຶ່ງເນາະ ບໍ່ແມ່ນສະຫຼະ ພໍ່ແມ່ພີ່ນ້ອງ ກັບມາໂສດອີກເທື່ອໜຶ່ງ. ເພາະວ່າຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈຢາກຈະຊ່ວຍເຫຼືອທາງຄອບຄົວເພິ່ນ ພີ່ນ້ອງເອີຍ ກໍຕິດຕໍ່ມາທາງຊ່ອງບ່າວຈັນ Channel ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຕອນນີ້ກໍນ້ອງມີນາເພິ່ນກຳລັງຂາດເຂີນ ຫຼືວ່າເດືອດຮ້ອນ ພໍ່ແມ່ພີ່ນ້ອງເອີຍ ມີແຕ່ຂໍຄວາມຊ່ວຍເຫຼືອ ຫຼືຂໍສິ່ງນ້ຳໃຈຈາກຜູ້ຫຼັກຜູ້ໃຫຍ່ ຫຼືວ່າທາງ FC ຂອງເຮົາເນາະ ແລ້ວແຕ່ເພິ່ນຊິເມດຕາເນາະ ນ້ອງເນາະ. ກໍໜ້າເອັນດູສົງສານເພິ່ນຢູ່ ພໍ່ແມ່ພີ່ນ້ອງ. ໄປ ພໍ່ແມ່ພີ່ນ້ອງ ກໍຊິໄດ້ຈົບກັນສ່ຳນີ້ກ່ອນເນາະ ຄ່ອຍເຈີກັນໃນຮອບໜ້າເດີນ້ອງມີນາເດີ. ໂດຍ ເຈົ້າ ສະບາຍດີ ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງເອີຍ ຕອນນີ້ກໍພໍບ່າວບຸນຈັນ Channel ເນາະ ກໍໂອ້ລົມກັບນ້ອງມີນາມາເປັນທີ່ຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງເອີຍ. ກໍຄອບຄົວຂອງນ້ອງເພິ່ນກໍໜ້າເອັນດູສົງສານ ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈເນາະ ຢາກຈະຊ່ວຍເຫຼືອເພິ່ນເນາະ ພໍ່ແມ່ພີ່ນ້ອງ ເພິ່ນຕອນນີ້ກໍຄອບຄົວຂອງເພິ່ນກໍກຳລັງຕົກລະກຳລຳບາກຢູ່ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ຈັ່ງໃດກໍຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນເນາະ ທາງ FC ຂອງເຮົາທີ່ຄອຍຕິດຕາມຊົມຊ່ອງພໍ່ນ້ອງຄົນໜ້າຢູ່ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍບ່າວບຸນຈັນ Channel ເນາະ ຖ້າໜຸ່ມໆຄົນໃດເນາະ ສົນໃຈຢາກຈະໄດ້ສາວໂສດ ເອົາໄປຄອງ ພໍ່ແມ່ພີ່ນ້ອງ ຫຼືວ່າຢາກຈະສ້າງຄອບຄົວໃໝ່ ພໍ່ແມ່ພີ່ນ້ອງເອີຍ ກໍຕິດຕໍ່ມາທາງຊ່ອງບ່າວບຸນຈັນໄດ້ເດີ ພໍ່ແມ່ພີ່ນ້ອງ. ກໍຍິນດີທີ່ຈະເປັນສະພານຮັກໃຫ້ເນາະ. ຕອນນີ້ນ້ອງມີນາເນາະ ເປີດໃຈອີກຮອບສອງແລ້ວ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກເພິ່ນທີ່ມີຄອບຄົວເນາະ ກໍເລີກລາກັນໄປແລ້ວ ພີ່ນ້ອງເອີຍ ເລີກຂາດເລີຍເນາະ. ໂດຍ ຈັ່ງໃດກໍຈົບໄວ້ພຽງສ່ຳນີ້ກ່ອນເນາະ ພໍ່ແມ່ພີ່ນ້ອງ. ກໍຂໍໃຫ້ຢູ່ດີມີແຮງເດີເນາະ FC ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ໜ້າທີ່ການງານກໍຂໍໃຫ້ລາບລື່ນ ຂໍໃຫ້ຈະເລີນຈະເລີນເນາະ. ໂດຍ.